ອົງການອະນາໄມໂລກ ສປ ຈີນ ແລະ ສະວິດ ສະໜັບສະໜູນວຽກງານລົບລ້າງພະຍາດໃບໄມ້ໃນເລືອດໃນ ສປປ ລາວ. ວັນທີ 28 ເມສາ 2025 ທີ່ໂຮງແຮມຄຣາວພລາຊາ ນະຄອນຫຼວງວຽງຈັນ ໄດ້ມີພິທີເປີດໂຄງການສ້າງຄວາມເຂັ້ມແຂງທາງດ້ານສຸຂະພາບ ແລະ ຫຼຸດຜ່ອນຄວາມທຸກຍາກຂອງຊຸມຊົນ ໂດຍການຮ່ວມມືຈາກຫຼາຍພາກສ່ວນ ໃນການລົບລ້າງພະຍາດໃບໄມ້ໃນເລືອດໃນ ສປປ ລາວ ໂດຍໄດ້ຮັບການສະໜັບສະໜູນງົບປະມານຈາກ ສປ ຈີນ ແລະ ສະວິດ ເຂົ້າໃນໂຄງການມູນຄ່າ 1.18 ລ້ານໂດລາສະຫະລັດ ເປັນເວລາ 2 ປີ ເພື່ອຊຸກຍູ້ການຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ມີຜົນສຳເລັດເທື່ອລະກ້າວ, ເຊິ່ງເຂົ້າຮ່ວມເປີດໂຄງການມີທ່ານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ດຣ. ທິມໂມຕີ ອາມສະຕຣອງ ຜູ້ຕາງໜ້າອົງການອະນາໄມໂລກປະຈຳລາວ ພ້ອມດ້ວຍຜູ້ຕາງໜ້າຈາກຜູ້ສະໜັບສະໜູນໃຫ້ທຶນ ແລະ ພາກສ່ວນກ່ຽວຂ້ອງ. ພະຍາດໃບໄມ້ໃນເລືອດ ເປັນພະຍາດທີ່ຫ້ອຍເປັນໂຕກາງສົ່ງເຊື້ອ ເຊິ່ງອາໄສໃນນ້ຳຂອງ. ພະຍາດໃບໄມ້ໃນເລືອດສົ່ງຜົນກະທົບຕໍ່ຄົນເກືອບ 240 ລ້ານຄົນໃນທົ່ວໂລກ ແລະ ພະຍາດດັ່ງກ່າວຍັງຄົງເປັນບັນຫາດ້ານສາທາລະນະສຸກຂອງ ສປປ ລາວ ເຊິ່ງສົ່ງຜົນກະທົບຕໍ່ປະຊາຊົນ 120 ພັນຄົນ ເຊິ່ງອາໄສຢູ່ 202 ບ້ານໃນເມືອງໂຂງ ແລະ ເມືອງມູນລະປະໂມກ ແຂວງຈຳປາສັກ. ໃນນັ້ນ, ເດັກທີ່ຢູ່ໃນເກນອາຍຸເຂົ້າຮຽນ ຖືເປັນກຸ່ມທີ່ມີຄວາມສ່ຽງສູງເປັນພິເສດ. ພະຍາດດັ່ງກ່າວ ຖ້າບໍ່ໄດ້ຮັບການປິ່ນປົວ ອາດພາໃຫ້ມີອາການເຈັບທ້ອງ, ຕັບໃຫຍ່, ຖ່າຍອອກເລືອດ, ລຸລູກ, ເປັນໝັນ ຫຼື ເປັນມະເຮັງພົກຍ່ຽວ. ທ່ານ ດຣ. ບຸນແຝງ ພູມມະໄລສິດ ໄດ້ກ່າວວ່າ, ພະຍາດໃບໄມ້ໃນເລືອດ ຖືເປັນບັນຫາສຸຂະພາບທີ່ແກ່ຍາວມາເປັນເວລາຫຼາຍປີແລ້ວ. ຜ່ານມາ, ຂະແໜງສາທາລະນະສຸກຂອງພວກເຮົາກໍໄດ້ສຸມໃສ່ເພື່ອຫຼຸດຜ່ອນການໄດ້ຮັບເຊື້ອພະຍາດໃບໄມ້ໃນເລືອດ ແລະ ກ້າວໄປສູ່ການລົບລ້າງພະຍາດດັ່ງກ່າວ. ແຕ່ພະຍາດດັ່ງກ່າວກໍຍັງສົ່ງຜົນກະທົບຕໍ່ປະຊາຊົນຫຼາຍພັນຄົນ, ໂດຍສະເພາະເດັກນ້ອຍ. ດັ່ງນັ້ນ, ການຮ່ວມມື ແລະ ການຊ່ວຍເຫຼືອຄັ້ງນີ້ ຈະເພີ່ມຂີດຄວາມສາມາດ ແລະ ຊ່ວຍໃຫ້ເຮົາຈັດຕັ້ງປະຕິບັດມາດຕະການຄວບຄຸມພະຍາດດັ່ງກ່າວ ຈົນກ້າວໄປເຖິງການລົບລ້າງໄດ້. ງົບປະມານຈຳນວນ 680,263 ໂດລາສະຫະລັດ ຈາກກອງທຶນພັດທະນາສາກົນ ແລະ ການຮ່ວມມືພາກພື້ນຂອງ ສປ ຈີນ ແລະ ອົງການເພື່ອການພັດທະນາ ແລະ ການຮ່ວມມືຂອງປະເທດສະວິດ 500,590 ໂດລາສະຫະລັດ ແມ່ນຈະໄດ້ນຳໃຊ້ເຂົ້າໃນຫຼາຍກິດຈະກຳທີ່ມີຈຸດປະສົງຕັດວົງຈອນການສົ່ງເຊື້ອພະຍາດ ເພື່ອກ້າວໄປສູ່ການບໍ່ມີກໍລະນີຕິດເຊື້ອໃໝ່ໃນຄົນ ແລະ ສັດ ແລະ ຫອຍ. ໂຄງການດັ່ງກ່າວຈັດຕັ້ງປະຕິບັດກິດຈະກຳເຊັ່ນ ປັບປຸງ ແລະ ຈັດຕັ້ງແຜນປະຕິບັດງານໃນການລົບລ້າງພະຍາດໃບໄມ້ໃນເລືອດແຕ່ປີ 2025 ຫາ 2035, ການຢາຍຢາປິ່ນປົວທົ່ວປວງຊົນ, ການໃຫ້ສຸຂະສຶກສາກ່ຽວກັບຄວາມອັນຕະລາຍ ແລະ ວິທີປ້ອງກັນພະຍາດ, ການເພີ່ມຄວາມເຂັ້ມແຂງກ່ຽວກັບວຽກງານເຝົ້າລະວັງ ແລະ ບົ່ງມະຕິທາງດ້ານຫ້ອງວິເຄາະ ແລະ ປັບປຸງການເຂົ້າເຖິງນ້ຳສະອາດ ແລະ ສຸຂະອະນາໄມໃນບ້ານທີ່ມີການຕິດເຊື້ອ ເພື່ອຫຼຸດຜ່ອນການສົ່ງເຊື້ອພະຍາດ. ຄວາມພະຍາຍາມໃນການລົບລ້າງພະຍາດໃບໄມ້ໃນເລືອດ ແມ່ນຈະໄດ້ຖືກຈັດຕັ້ງປະຕິບັດຮ່ວມກັບປະເທດກຳປູເຈຍ, ບ່ອນທີ່ມີຊາຍແດນທີ່ມີການຕິດເຊື້ອຮ່ວມກັນ. ບັນດາກິດຈະກຳແມ່ນຈະໄດ້ຈັດຕັ້ງປະຕິບັດຄືກັນ ເຊັ່ນ ການເຝົ້າລະວັງພະຍາດ, ການຢາຍຢາປິ່ນປົວທົ່ວປວງຊົນ ແລະ ການປັບປຸງນ້ຳ ແລະ ສຸຂາພິບານ. ບັນດາຂໍ້ມູນ ແລະ ປະສົບການຈາກການຈັດຕັ້ງປະຕິບັດ ແມ່ນຈະໄດ້ມີການແລກປ່ຽນກັນເປັນປະຈຳ ແລະ ອື່ນໆ.